ສະບາຍດີທຸກຄົນ, ມື້ນີ້ມາພົບກັບຄົວເຮັດໄປເພາະໃຈມັກ. ມື້ນີ້ເຮົາຈະມານຳສະເໜີເມນູບວດບັກອຶ. ເຮົາມາເບິ່ງກັນເລີຍເນາະ. ສ່ວນປະກອບທັງໝົດກໍຈະມີ ໝາກອຶໜ່ວຍປະມານ 500 ກຣາມ, ນ້ຳຕານ 200 ກຣາມ, ກະທິ 200 ມິນລີລິດ, ເກືອເຄິ່ງບ່ວງກາເຟ ແລະ ໄຂ່ໄກ່ ຫຼືວ່າໄຂ່ເປັດສີ່ໜ່ວຍ. ເຮົາມາເຂົ້າສູ່ຂັ້ນຕອນກຽມເນາະ. ເລີ່ມແລກເຮົາຈະປະສົມນ້ຳຕານເນາະ, ເອົານ້ຳຕານລົງໃນ 200 ກຣາມຫັ້ນ ແລ້ວກະເກືອເຄິ່ງບ່ວງກາເຟເນາະ. ແລ້ວເຮົາມາຕື່ມກະທິເນາະ ທີ່ເຮົາກຽມໄວ້ 200 ມິນລີລິດ. ອັນເຮົາມາໃສ່ໄຂ່ເນາະ, ໄຂ່ກະສີ່ໜ່ວຍ. ມື້ນີ້ຫາໄຂ່ເປັດບໍ່ໄດ້ເນາະ, ໄດ້ແຕ່ໄຂ່ໄກ່. ຄັນເປັນໄປໄດ້ກະໄຂ່ໄກ່ສອງໜ່ວຍ ໄຂ່ເປັດສອງໜ່ວຍຍິ່ງດີເນາະ. ມື້ນີ້ຂ້າພະເຈົ້າຈະໃສ່ໄຂ່ໄກ່ເບິດສີ່ເນາະ. ຫຼັງຈາກໃສ່ສ່ວນປະສົມທັງໝົດເນາະ, ຄົນໃຫ້ເຂົ້າກັນຈົນໝົດເນາະ, ຄົນຢ່າງລະອຽດຈົນນ້ຳຕານ ຫຼືວ່າສ່ວນປະກອບທັງໝົດເປັນເນື້ອດຽວກັນເນາະ. ລະອຽດແລ້ວ ລະອຽດຈົນນ້ຳຕານລະລາຍໝົດເນາະ. ຫຼັງຈາກນັ້ນ ເຮົາມາເທໃສ່ໜ່ວຍຂອງໝາກອຶເນາະ, ພໍດີຈຸ ເອົາພໍດີຈຸປາກເນາະ, ບໍ່ໃສ່ເຕັມໂພດເນາະ. ບາດນີ້ເຮົາມາກະກຽມເນາະ, ຂັ້ນຕອນການຊິໜຶ້ງບາດນີ້. ມື້ນີ້ເຮົາຈະນຳໃຊ້ເປັນໝໍ້ຊຶ້ງເນາະ, ເຮົາຈະໜຶ້ງໃສ່ເຕົາຖ່ານ ຫຼືວ່າຜູ້ໃດສະດວກໝໍ້ໄຟຟ້າກໍໄດ້ເນາະ, ຫຼືວ່າໝໍ້ແດງ ໝໍ້ກະທະນັ້ນກໍໄດ້ເນາະ. ບາດນີ້ເຮົາຈະມາໜຶ້ງເນາະ, ຂັ້ນຕອນໜຶ້ງນີ້ແມ່ນສຳຄັນທີ່ສຸດເນາະ, ເພາະວ່າເຫັນຫຼາຍໆຄົນປະສົບບັນຫາກໍຄືໜຶ້ງແລ້ວມັນແຕກ ຫຼືວ່າມັນບໍ່ແຂງໂຕເນາະ. ສຳລັບສູດນີ້ລອງໄປເຮັດເບິ່ງເນາະ, ສຳຄັນທີ່ສຸດເນາະ ແມ່ນບໍ່ໃຫ້ອັດແຈບ. ນີ້ແມ່ນເຕັກນິກເນາະ ເພື່ອເຮັດໃຫ້ບັກອຶບໍ່ແຕກເນາະ, ບັກອຶຈະບໍ່ແຕກເນາະ. ໜຶ້ງ ຕ້ອງຫາແນວຮອງໄວ້ຈັກໜ່ອຍ, ຮອງເພື່ອໃຫ້ມັນມີຊ່ອງລະບາຍເນາະ. ຫຼັງຈາກນັ້ນເຮົາໜຶ້ງກໍປະມານ 4 ຫຼື 50 ນາທີເນາະ, ໄຟນີ້ກໍຄ່ອນຂ້າງແຮງເນາະ. ສຳລັບຄລິບນີ້ກໍຈະໝົດພຽງເທົ່ານີ້. ຢ່າລືມຝາກກົດໄລ ກົດຕິດຕາມ ເພື່ອເປັນກຳລັງໃຈຂອງຊ່ອງພວກເຮົາ ຫຼືຈະເສີດເຂົ້າໄປໃນຊ່ອງຂອງຢູທູບ ພິມຄຳວ່າ ຄົວເຮັດໄປເພາະໃຈມັກ ກໍຈະມີເມນູຕ່າງໆທີ່ຂ້າພະເຈົ້າໄດ້ລົງໄວ້ເນາະ. ຢ່າລືມກົດຕິດຕາມເປັນກຳລັງໃຈໃຫ້ຊ່ອງພວກເຮົາແດ່ເດີ.